ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອ້າຍອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ເຮົາກໍມາອັບເດດກ່ຽວກັບເລື່ອງ deportee ຫຼືວ່າກ່ຽວກັບການສົ່ງຄົນລາວກັບເມືອຍັງປະເທດລາວນັ້ນເອງເນາະ. ຕອນນີ້ແມ່ບ້ານກໍໄດ້ຍິນຂ່າວມາເນາະພີ່ນ້ອງ, ຂ່າວມາຕາມລົມວ່າໃນມໍ່ໆນີ້ ຈະມີຖ້ຽວບິນພິເສດທີ່ຈະນຳຄົນລາວເຮົາທີ່ຢູ່ສະຫະລັດອາເມລິກາກັບເມືອສົ່ງຍັງປະເທດລາວເນາະ, ແຕ່ວ່າຈຳນວນເທົ່າໃດນັ້ນຍັງບໍ່ຮູ້. ອັນນີ້ແມ່ນຖ້ຽວສຳລັບໃນເດືອນ 3 ເນາະ, ມີສອງຖ້ຽວ, ອັນນີ້ໝາຍຄວາມວ່າຖ້ຽວທີສອງ ສຳລັບເດືອນ 3. ແມ່ນໆ ໂອ້ ພິເສດ. ແມ່ນໆ ພາຍໃນເດືອນນີ້ຖືວ່າເພິ່ນຈະສົ່ງໄປຮອບທີສອງເນາະ, ຖືວ່າຫ່າງກັນລະຫວ່າງ 2 ອາທິດ. ແມ່ນ 2 ອາທິດ. ລະຫວ່າງ 2 ອາທິດ. ແຕ່ວ່າເນາະ ມັນກໍຍັງເປັນຂ່າວທີ່ມາຕາມລົມ ເພາະວ່າເຮົາຍັງບໍ່ຮູ້ວ່າເຂົາເຈົ້າຈະສົ່ງເມືອແນ່ນອນມື້ໃດ. ແມ່ນ ເຮົາຍິນວ່າພາຍໃນອາທິດນີ້ລະ. ແມ່ນໆ ຈະມີຖ້ຽວບິນພິເສດເນາະ. ລະພີ່ນ້ອງລາວເຮົາເດ ຕຽມພ້ອມແລ້ວບໍ່ ທີ່ຢູ່ທີ່ເມືອງລາວ? ແມ່ນເນາະ ພີ່ນ້ອງຢູ່ເມືອງລາວກໍຕຽມຕ້ອນຮັບສະມາຊິກໃໝ່ເດີພີ່ນ້ອງເນາະ, ສະມາຊິກໃໝ່ທີ່ກຳລັງຈະເດີນທາງເມືອຍັງປະເທດລາວມໍ່ໆນີ້ແຫຼະ, ແຕ່ວ່າຍັງບໍ່ຮູ້ເທື່ອວ່າ ຄຳວ່າມໍ່ໆ ບໍ່ຮູ້ວ່າມື້ໃດ, ອາດຈະເປັນມື້ອື່ນມື້ຮືກໍອາດຈະເປັນໄດ້ເນາະ. ແມ່ນໆ ເພາະວ່າຫຍັງ? ເພາະວ່າອາທິດນີ້ກໍເປັນທ້າຍອາທິດຂອງເດືອນແລ້ວນະ. ແມ່ນໆ ໃກ້ໆນີ້ລະເນາະ. ແມ່ນ. ຈັ່ງໃດກໍຢ່າເນາະ ທີ່ໄດ້ໄປລາວກໍໂຊກດີໄປ. ແມ່ນແລ້ວ ແຕ່ວ່າຢ່າລືມຕຽມພ້ອມເນາະ, ຕຽມພ້ອມກໍຄືຕຽມເງິນ ເພາະວ່າທຸກມື້ນີ້ເນາະ ສະພາບການບ້ານເມືອງມັນກໍມີການປ່ຽນແປງ, ເພາະສະນັ້ນຄົນທີ່ຖືກສົ່ງເມືອຍັງປະເທດລາວ ເຂົາກໍຕ້ອງການເງິນເພື່ອຫຍັງ? ເພື່ອວ່າຈະຕ້ອງໄດ້ໄປເຊົ່າບ້ານ, ຕ້ອງໄດ້ຊື້ອາຫານການກິນເນາະ, ຕ້ອງໄດ້ໃສ່ນ້ຳມັນລົດ. ແຕ່ວ່າໄປຢູ່ໃໝ່ ນ້ຳມັນລົດກໍອາດຈະບໍ່ທັນໄດ້ໃສ່ ເພາະວ່າກໍຄືຊິຍັງບໍ່ທັນໄດ້ຊື້ລົດ. ແຕ່ວ່າໄປກັບໝູ່ກໍຕ້ອງໄດ້ອອກຄ່ານ້ຳມັນຊ່ອຍເພິ່ນເນາະ. ແມ່ນໆ ເຮົາຊິໄປນຳເພິ່ນລ້າໆກໍບໍ່ໄດ້ເນາະ, ຕ້ອງໄດ້ອອກຄ່ານ້ຳມັນລົດຊ່ອຍເພິ່ນ, ບໍ່ຊັ້ນເຮົາກໍໄປຈ້າງກອກໆ ຫຼືວ່າໄປຈ້າງ VinFast ຫຼືເນາະ ທີ່ເປັນລົດແທັກຊີ, ໄປຈ້າງ Uber ນີ້ ເຮົາກໍຕ້ອງໄດ້ຈ່າຍເງິນ, ມັນອາດຈະເປັນລາຄາທີ່ເພີ່ມຂຶ້ນ ເພາະວ່ານ້ຳມັນແພງ. ແມ່ນ ທຸກສິ່ງທຸກຢ່າງກໍແພງເນາະ. ແມ່ນ ແຕ່ວ່ານອກຈາກນີ້ ເຮົາກໍຈະມາເລົ່າປະສົບການຂອງຄົນລາວເຮົາທີ່ເພິ່ນຖືກສົ່ງໄປຢູ່ສະຖານທີ່ກັກຕົວຊົ່ວຄາວທີ່ຢູ່ສະຫະລັດອາເມລິກາ ທີ່ເພິ່ນເອີ້ນວ່າ detention center ເນາະ. ອັນນີ້ແມ່ນເມຍເພິ່ນອອກມາເລົ່າປະສົບການວ່າ ເວລາທີ່ຜົວເພິ່ນຖືກເຈົ້າໜ້າທີ່ ICE ຈັບຕົວໄປກັກຂັງນັ້ນ ມັນເກີດຫຍັງຂຶ້ນກັບຜົວຂອງເພິ່ນ? ເພິ່ນຢາກມາຖ່າຍທອດ ແລ້ວກໍມາເລົ່າປະສົບການໃຫ້ຟັງວ່າ ແຕ່ລະຄົນທີ່ຖືກເຈົ້າໜ້າທີ່ຈັບໄປນັ້ນກໍບໍ່ຄືກັນ, ສະຖານທີ່ແຕ່ລະບ່ອນກໍປະຕິບັດກັບເຮົາບໍ່ຄືກັນ. ແມ່ນໆ ຄືຜົວເພິ່ນເນາະ ກໍຖືກຈັບຢູ່ລັດມິນນີໂຊຕາ ວັນສຸກເນາະ. ເພິ່ນລະກໍ ຫຼັງຈາກຖືກຜົວເພິ່ນຈັບໄປແລ້ວ ຕອນນັ້ນກັບຜົວເມຍເຂົາເຈົ້າກໍຕິດຕໍ່ຫາກັນໄດ້ຢູ່. ວັນເສົາ ຕື່ນເຊົ້າວັນເສົາ ເຂົາເຈົ້າໃຫ້ລາວຂຶ້ນຍົນບິນມາຈາກລັດເທັກຊັສ ເມືອງເອລພາໂຊ. ກໍບັດນີ້ເມຍລາວກໍຕາມຊອກຫາລາວບໍ່ໄດ້ເທື່ອ ຈົນກວ່າມື້ວັນອາທິດ ຈົນຄ່ອຍຕິດຕໍ່ຫາຜົວລາວໄດ້ເນາະ. ຕອນລາວໄປຫາເມືອງເອລພາໂຊ ລັດເທັກຊັສ ທີ່ເຂົາເຈົ້າຊິມາ ແມ່ນເຂົາເຈົ້າມາຄັດເລືອກ. ໂອ້ ໝາຍຄວາມວ່າເນາະ ຜູ້ທີ່ລາວຖືກສົ່ງມາ ຂຶ້ນຍົນມາຈາກມິນນີໂຊຕາ ມາລົງຢູ່ທີ່ເອລປາໂຊ ລັດເທັກຊັສ. ຫຼັງຈາກມາຮອດຢູ່ທີ່ເມືອງເອລປາໂຊແລ້ວ ສະຖານທີ່ກັກຕົວຂອງເຈົ້າໜ້າທີ່ ICE Detention Center ຢູ່ສະຖານທີ່ແຫ່ງນີ້ ເປັນສະຖານທີ່ທີ່ວ່າໂຫດຮ້າຍທີ່ສຸດ, ເພິ່ນວ່າເປັນສະຖານທີ່ທີ່ມີຄວາມລຳບາກ. ແລ້ວນອກຈາກນັ້ນ ທຸກຄົນຕ້ອງໄດ້ມາຮວມຕົວຢູ່ທີ່ນີ້, ບໍ່ວ່າຈະມາຈາກໃສ, ຄົນທີ່ເຂົາເຈົ້າຈັບມາ ທີ່ມາຢູ່ຮວມກັນຢູ່ນີ້ ເຂົາເຈົ້າຈະມາຄັດແຍກເນາະ, ແມ່ນ ແຍກແຕ່ລະຄົນວ່າ ຄົນລາວກໍເອົາໄວ້ບ່ອນໜຶ່ງ, ຄົນຫວຽດ, ຄົນແຕ່ລະປະເທດ ເຂົາເຈົ້າຈະແຍກລະ. ຫຼັງຈາກນັ້ນເຂົາກໍຈະແຍກ ຄະດີຂອງແຕ່ລະປະເພດ ແຕ່ລະຄົນ ເຂົາ ບ່ອນນີ້ຖືວ່າແມ່ນເຂົາເຈົ້າເອົາມາແຍກຄົນ ແລ້ວເປັນສະຖານທີ່ທີ່ວ່າບໍ່ມີຄວາມສະອາດ ແລ້ວກະສະຖານທີ່ທີ່ແບບວ່າມີຄວາມລຳບາກທີ່ສຸດ ເພາະວ່າຢູ່ໃນຫັ້ນລະຫວ່າງ 400 ກວ່າຄົນ. ແມ່ນ. ອີກຢ່າງໜຶ່ງ ເຂົາເຈົ້າກໍແບບພະຍາດ ແບບເຜີຍແຜ່ຕິດຕໍ່ກັນ ເພາະວ່າສະຖານທີ່ກັກຂັງຊົ່ວຄາວນີ້ ເຂົາເຈົ້າຈະໃຫ້ນອນຢູ່ໃນເທັນເນາະ ບໍ່ມີຫ້ອງນອນແບບສ່ວນຕົວ ນອນລວມ ແລະ ອີກຢ່າງໜຶ່ງສະຖານທີ່ຄັບແຄບ. ຫຼັງຈາກທີ່ລາວມາຮອດແລ້ວ ອາທິດທຳອິດ ລາວບໍ່ໄດ້ອາບນ້ຳ ບໍ່ໄດ້ປ່ຽນເຄື່ອງ ຈະໃສ່ຊຸດທຳອິດທີ່ ເຄື່ອງຕິດຕົວຄາຄິງມາເລີຍເນາະ. ແມ່ນ ໄດ້ເຄື່ອງຄາຄິງທີ່ຂຶ້ນມາຈາກ ທີ່ນຸ່ງມາຈາກມິນນີໂຊຕານັ້ນເອງເນາະ. ລາວຢູ່ໃນຫັ້ນ 3 ອາທິດ. ແມ່ນ. ແລ້ວກະເຂົາເຈົ້າກໍມີເທເລໂຟນບໍ່ຫຼາຍ ມີສອງສາມບູດເນາະ ເຂົາເຈົ້າໃຫ້ໃຊ້ ແຕ່ວ່າຄົນຫຼາຍໆຄົນທີ່ເຂົາເຈົ້າໄປໃຊ້ ເຂົາເຈົ້າໃຫ້ໃຊ້ແຕ່ພຽງແຕ່ 2 ນາທີ. ແມ່ນ ເຂົາເຈົ້າໃຫ້ໃຊ້ໃນເວລາທີ່ຈຳກັດ ຄົນໜຶ່ງສາມາດໂທໄດ້ແຕ່ 2 ນາທີ. ຮັລໂຫຼ ຢູ່ໃສ ເຮັດຫຍັງ ຕອນນີ້ຂ້ອຍຢູ່ບ່ອນຫັ້ນບ່ອນນີ້ເດີ. ແມ່ນ ເບິດເວລາເນາະ ເພາະວ່າມັນຄົນຫຼາຍ ຕ້ອງໃຫ້ປ່ຽນໃຫ້ຄົນອື່ນ. ແລະ ອີກຢ່າງໜຶ່ງ ເວລາເພິ່ນຢູ່ໃນຫັ້ນເນາະ ເປັນເວລາ 3 ອາທິດ ຄົນກະແອອັດ ນ້ຳກະບໍ່ໄດ້ອາບ ມີຄວາມລຳບາກໃນການເຂົ້າຫ້ອງນ້ຳຫ້ອງໃນ ເພາະສະນັ້ນເຮັດໃຫ້ຕິດພະຍາດເນາະ. ຕິດເຊື້ອໂລກ. ຕິດເຊື້ອໂລກ ເປັນພະຍາດຕິດຕໍ່ເນາະ. ແມ່ນ ທຸກຄົນກະສ່ວນຫຼາຍກະຊິເປັນໄຂ້ເບິດໄດ໋ບັດນີ້. ເຮັດໃຫ້ປ່ວຍເນາະ ຄືພາສາລາວຮ້ອງວ່າເປັນໂລກຫັດ. ໂລກຫັດນີ້ກໍຈະອອກຜື່ນ ໂຕຮ້ອນ ເປັນໄຂ້ເນາະ ຄີງຮ້ອນ. ພະຍາດນີ້ຖືວ່າກໍເປັນພະຍາດ ບ້ານເຮົາຮ້ອງຄ້າຍໆຄືພະຍາດຕິດແປດເນາະ ເພາະວ່າຄົນຄົນໜຶ່ງຈາກການໄອຈາມ ສາມາດເຜີຍແຜ່ໄປໃຫ້ໄດ້ຮອດ 15 ຄົນ ຖ້າຫາກວ່າໜຶ່ງຄົນເປັນ. ເພາະສະນັ້ນເວລາເພິ່ນຢູ່ຫັ້ນເພິ່ນກໍປ່ວຍເນາະ. ແມ່ນ. ເພາະວ່າພະຍາດມັນແຜ່ກະຈາຍ ເພາະວ່າມັນຢູ່ຫຼາຍຄົນ. ແມ່ນ. ຄວາມສະອາດກໍບໍ່ມີ. ແລ້ວຫຼັງຈາກນັ້ນເພິ່ນຢູ່ຫັ້ນ 3 ອາທິດ ເພິ່ນກໍເລີຍໄດ້ຖືກສົ່ງໄປຢູ່ບ່ອນທີ່ມີສະຖານທີ່ທີ່ດີຂຶ້ນ. ເຂົາເຈົ້າຮ້ອງ pod ເນາະ PODs. ຄ້າຍໆແບບວ່າຫ້ອງນ້ອຍໆ. ແມ່ນ. ແຕ່ວ່າຢູ່ໄດ້ລະຫວ່າງ 40 ຫາ 70 ຄົນ. ແລະ ໝ່ອງນີ້ເຂົາເຈົ້າກໍມີໝ່ອງອາບນ້ຳ ມີຫ້ອງນ້ຳ ແລ້ວເຂົາເຈົ້າກໍແຈກເຄື່ອງໃຫ້ສອງຊຸດ ແລ້ວເຂົາເຈົ້າກໍມີແທັບເລັດໃຊ້ສ່ວນຕົວ. ແຕ່ວ່າເມຍຜູ້ຢູ່ທາງບ້ານເນາະ ຕ້ອງເປີດເອົາເຂົ້າໃຫ້ເພິ່ນ ຕ້ອງເອົາເຂົ້າແບບແອດເງິນໃສ່ ເພາະສະນັ້ນໄດ້ຕິດຕໍ່ຫາແຟມິລີໄດ້ງ່າຍຂຶ້ນ. ແມ່ນ ເພາະວ່າເຈົ້າໜ້າທີ່ຢູ່ທີ່ສະຖານທີ່ກັກຕົວ ບ່ອນທີ່ເພິ່ນຍ້າຍໄປຢູ່ນັ້ນ ເພິ່ນເປີດບັນຊີໃຫ້ ເປີດອາຄາວໃຫ້ ເພາະສະນັ້ນຜູ້ທີ່ເປັນເມຍກໍສາມາດສົ່ງເງິນເຂົ້າມາ ເຕີມເງິນເຂົ້າມາ ເພື່ອທີ່ຈະໃຫ້ເພິ່ນສາມາດຖອນເງິນອອກມາຊື້ຢູ່ຊື້ກິນຢູ່ທີ່ສະຖານທີ່ແຫ່ງນັ້ນ ເພື່ອທີ່ຈະລໍຖ້າໃນການສົ່ງຕົວເມືອຍັງປະເທດລາວນັ້ນເອງເນາະ. ກໍຍັງດີວ່າເຂົາເຈົ້າກໍຍັງມີເຄື່ອງນຸ່ງໃຫ້ປ່ຽນເນາະ ສອງຊຸດ ແລ້ວກໍໄດ້ອາບນ້ຳອາບໃນ ແລ້ວກໍໄດ້ໃຊ້ແທັບເລັດ ໄດ້ຍັງຕິດຕໍ່ຫາຄົນໃນຄອບຄົວ ຖືວ່າສະດວກສະບາຍຫຼາຍຂຶ້ນເນາະ ອາການປ່ວຍກໍດີຂຶ້ນ. ແມ່ນ ເພາະວ່າອາກາດກໍດີຂຶ້ນ. ແມ່ນໆ. ຫຼັງຈາກເພິ່ນໄດ້ຢູ່ຫັ້ນອາທິດໜຶ່ງ. ໂອ້. ອ້າວ ໄດ້ຖືກສົ່ງຕົວຕໍ່ໄປອີກແລ້ວບັດນີ້. ໂອ້ ຫຼັງຈາກນັ້ນ 1 ອາທິດຜ່ານໄປ ແມ່ນ ໄດ້ສົ່ງໄປໃສຕໍ່ອີກ? ໄປນາລັດລຸຍຊີອານາ ເມືອງອາເລັກຊານເດຣຍ. ໂອ້. ໄປໝ່ອງນີ້ກໍເພິ່ນກໍໄດ້ຢູ່ຫັ້ນອາທິດໜຶ່ງ. ຢູ່ອາທິດດຽວ? ແມ່ນ. ໂອ້. ກ່ອນເພິ່ນຊິໄດ້ສົ່ງຕົວໄປຕໍ່ໄປລາວບັດນີ້. ບໍ່ແມ່ນ 5 ອາທິດບໍ? 5 ອາທິດຫວາ? ແມ່ນ. ເບິ່ງເດີ ແມ່ນລະ ເພິ່ນຢູ່ອັນລັດອາເລັກຊານເດຣຍ ລັດລຸຍຊີອານາ ອີກ 5 ອາທິດ. ອີກ 5 ອາທິດເນາະ. ແມ່ນ. ແມ່ນ ເພິ່ນໄດ້ໄປຢູ່ຫັ້ນ ພາຍໃນ 5 ອາທິດນັ້ນກໍໄດ້ໄປທຳຄວາມຮູ້ຈັກກັບຫຼາຍໆຄົນຢູ່ຫັ້ນແຫຼະເນາະ. ເພາະວ່າຫຍັງ? ເພາະວ່າຫຼັງຈາກໄປຢູ່ຫັ້ນແລ້ວ ກໍຊິໄດ້ໄປພໍ້ຄົນລາວທີ່ເຂົາເຈົ້າເອົາໄປໂຮມກັນຢູ່ຫັ້ນ ເພື່ອທີ່ຈະຂຶ້ນຍົນຈາກອາເລັກຊານເດຣຍ ຖືກສົ່ງເມືອຍັງປະເທດລາວ. ແມ່ນ. ຮອບນີ້ຖືວ່າແມ່ນ 69 ຄົນທີ່ເຂົາເຈົ້າສົ່ງໄປ. ແມ່ນ ຜູ້ທີ່ເຮົາເລົ່າເຖິງນີ້. ແມ່ນ ຜູ້ທີ່ເຮົາເລົ່າເຖິງ ແມ່ນເພິ່ນໄປຮອດປະເທດລາວ. ແມ່ນ. ຕອນມື້ວັນຈັນເນາະ. ອັນນີ້ແມ່ນຫຼັງຈາກທີ່ຜົວເພິ່ນໄປຮອດປະເທດລາວແລ້ວ ເພິ່ນກໍເລີຍມີຄວາມສະບາຍໃຈຫຼາຍຂຶ້ນວ່າ ຢ່າງໜ້ອຍເມື່ອຮອດບ້ານເຮົາປະເທດເຮົາແລ້ວ ຖືວ່າປອດໄພເນາະ. ອັນນີ້ເພິ່ນກໍມາເລົ່າປະສົບການໃຫ້ຟັງວ່າມັນເກີດຫຍັງຂຶ້ນກັບຜົວເພິ່ນ ແມ່ນ ກ່ອນທີ່ຈະຖືກສົ່ງເມືອ ຍັງປະເທດລາວນັ້ນເອງ, ແຕ່ວ່າຕອນນີ້ກະຫາກໍຮອດບ້ານດ້ວຍຄວາມປອດໄພ. ແມ່ນ, ເພິ່ນມາເລົ່າສະຖານທີ່ ໃຜໄປເຈີອັນນ່າ ໝ່ອງສະຖານທີ່ຢູ່ແອລພາໂຊ ເທັກຊັສນີ້ບໍ່ສະອາດ ເພິ່ນບອກ. ແມ່ນໆ. ລະກະມັນຊິລຳບາກຫຼາຍກວ່າໝູ່ ແມ່ນຢູ່ເທັກຊັສ ເມືອງແອລພາໂຊ. ແມ່ນ, ເພາະວ່າສະຖານທີ່ສູນກັກຂັງມັນຫຼາຍຄົນ ມັນກະແອອັດ. ເວລາເຂົາເຈົ້າຍ້າຍ ເຈົ້າໜ້າທີ່ຍ້າຍແຕ່ລະບ່ອນ ເຂົາເຈົ້າບໍ່ບອກລ່ວງໜ້າເດ້, ມີແຕ່ວ່າປຸກແລ້ວກໍເອົາໄປເລີຍ. ແມ່ນ, ເພາະວ່າຈາກເມື່ອກ່ອນເນາະ ຄົນໃນຄອບຄົວກໍສາມາດຕິດຕໍ່ຫາກັນໄດ້, ແຕ່ວ່າປັດຈຸບັນນີ້ເຈົ້າໜ້າທີ່ໄອສ໌ເຂົາບໍ່ບອກລ່ວງໜ້າວ່າ ໂອ້ ມື້ນີ້ຂ້ອຍຊິຍ້າຍເຈົ້າໄປຫັ້ນໄປນີ້. ອັນນີ້ອາດຈະແມ່ນເພື່ອຄວາມປອດໄພຂອງຜູ້ທີ່ຖືກກັກຂັງຢູ່ໃນຫັ້ນນັ້ນເອງ. ແມ່ນ. ເຂົາເຈົ້າບໍ່ບອກເນາະ ຢ້ານວ່າມັນເກີດອັນຕະລາຍ. ມີແຕ່ວ່າຕື່ນເຊົ້າມາປຸກລະໄປໂລດເນາະ. ບາງຄົນກໍຖືກປຸກຕັ້ງແຕ່ເດິກ. ປຸກໃຫ້ລຸກ ນຸ່ງເຄື່ອງນຳກໍບໍ່ທັນ ໄປໂລດ. ເພາະສະນັ້ນແຫຼະ ຍ້ອນເຫດຜົນໃດເນາະ ຈຶ່ງຄົນທີ່ເຂົາເຈົ້າໄປແລ້ວ ໄປຮອດປະເທດລາວແລ້ວ ເຂົາເຈົ້າມາເລົ່າໃຫ້ຟັງວ່າ ເຮົາບໍ່ຈຳເປັນຕ້ອງຫ້າງຫີບຫ້າງໄຫ ຫ້າງເຄື່ອງນຸ່ງຂອງຖື ເພາະວ່າຫຍັງ ດຽວນີ້ປຸກລະລຸກໄປໂລດເນາະ. ແມ່ນ. ປານກັບທະຫານເລີຍ. ແມ່ນ. ປຸກວ່າ ໂອ້ ໄປອອກຮົບເດີ ປຸກລຸກແລ້ວກໍໄປໂລດ. ແມ່ນ. ສ່ວນຫຼາຍເຂົາເຈົ້າກໍແນະນຳວ່າເອົາເງິນຕິດໂຕແບບຕິດ 100 200 ພໍຕິດໂຕໄປ. ແມ່ນ. ບໍ່ຕ້ອງເອົາໄປຫຼາຍ. ເພາະບາງຄົນທີ່ເຂົາເຈົ້າຕຽມເຄື່ອງຕຽມຂອງໄປເນາະ ເວລາຕຽມໄປແລ້ວ ບາງຄົນກໍບໍ່ໄດ້ເຄື່ອງ ບາງຄົນກໍໄດ້ເຄື່ອງ. ອັນນີ້ແມ່ນເຄື່ອງເຮົາກໍຕ້ອງຕຽມສະເພາະແຕ່ວ່າສິ່ງທີ່ຈຳເປັນຊະ ເຄື່ອງນຸ່ງກໍຈັກຊຸດໜຶ່ງສອງຊຸດ ແລ້ວກໍຖ້າຫາກວ່າຜູ້ໃດມີໂລກປະຈຳຕົວ ອັນນີ້ກໍຕ້ອງຕຽມຢາໄວ້ເນາະ. ເວລາເຮົາຕ້ອງໄປຫາໝໍ ເວລາເຮົາໄປຫາໝໍນະ ເຮົາກໍບອກວ່າ ຖ້າຫາກວ່າເກີດວ່າ ຂ້ອຍອາດຈະໄດ້ຖືກສົ່ງເມືອຍັງປະເທດລາວ ໃຫ້ໝໍຂຽນໃບສັ່ງຢາໃຫ້ ທີ່ເຮົາໄປເອົາມາຕຽມໄວ້ລະຫວ່າງ 3 ເດືອນຫາ 6 ເດືອນເບາະ ແບບຊີ້. ອັນນີ້ແມ່ນສຸດແລ້ວແຕ່ແຕ່ລະຄົນຈະພິຈາລະນາເອົາເອງວ່າ ພະຍາດປະຈຳຕົວ ຫຼືວ່າໂລກປະຈຳຕົວຂອງທ່ານນັ້ນເນາະ ຮ້າຍແຮງຫຼືບໍ່ ຫຼືວ່າຕ້ອງໄດ້ກິນຢາປະຈຳບໍ່. ອັນນີ້ແມ່ນຕ້ອງໄດ້ໄປປຶກສາໝໍວ່າ ໝໍສາມາດຂຽນໃບສັ່ງຢາໃຫ້ເຮົາ ເພື່ອທີ່ເຮົາຈະໄປເອົາຢາມາຕຽມໄວ້ນັ້ນໄດ້ຈັກເດືອນ. ຂໍໄວ້ລະຫວ່າງ 3 ເດືອນຫາ 6 ເດືອນ ກໍລະນີສຸກເສີນ ຖ້າຫາກວ່າເຮົາຖືກຈັບຕົວ ແລ້ວຖືກສົ່ງເມືອຍັງປະເທດລາວ ຫຼືວ່າຖືກຈັບຕົວແລ້ວໄປຢູ່ສະຖານທີ່ຂອງ detention center ເນາະ ຂອງເຈົ້າໜ້າທີ່ໄອສ໌ນັ້ນ ເຮົາກໍຈຳເປັນຕ້ອງໄດ້ກິນຢາ. ຢ່າງໜ້ອຍຄົນໃນຄອບຄົວກໍສາມາດສົ່ງຢາໄປໃຫ້ເຮົາໄດ້ ຈັ່ງຊີ້. ແມ່ນ, ເວົ້າເຖິງຢາເນາະ ດຽວນີ້ສຳລັບອັນ deportee ທີ່ເຂົາເຈົ້າຢູ່ລາວ ທີ່ເຂົາເຈົ້າຢູ່ໄປໄດ້ 6-7 ເດືອນ ບັດນີ້ເຂົາເຈົ້າກໍມີໂລກປະຈຳຕົວເນາະ ຄືວ່າຍົກຕົວຢ່າງຄວາມດັນ ບັດນີ້ຢາເບິດເດ້ບັດນີ້. ເພິ່ນໄປຊອກຊື້ຢູ່ລາວ ຮູ້ບໍ່ເມັດໜຶ່ງເຂົາເຈົ້າຂາຍເທົ່າໃດ? ບໍ່ຮູ້. 20,000 ກີບເນາະ 200,000 ບໍ່ ຄື 20,000 ກີບ. ເມັດລະດອນ. ເມັດລະດອນ ເມັດລະດອນ. ໂອ້ ເພິ່ນວ່າແພງ ແພງ ຊອກຫາຊື້. ເພາະສະນັ້ນ ຖ້າໃຜມີໂລກປະຈຳຕົວເນາະ ເຮົາກໍຕ້ອງໄດ້ປຶກສາຄົນທາງ ບໍ່ຮູ້ວ່າຄົນຢູ່ອາເມລິກາຊິຝາກໄປໃຫ້ໄດ້ຫຼືບໍ່. ແມ່ນ, ຖ້າຫາກວ່າໃຜມີໂລກປະຈຳຕົວ ອັນນີ້ແມ່ນໃຫ້ປຶກສາໝໍຢູ່ທີ່ສະຫະລັດອາເມລິກາໄວ້ກ່ອນເນາະພີ່ນ້ອງ. ຖ້າຫາກວ່າມັນເກີດຫຍັງຂຶ້ນ ເວລາເຮົາຖືກສົ່ງເມືອຍັງປະເທດລາວ ມັນຈັ່ງບໍ່ຫຍຸ້ງຍາກ. ແຕ່ຖ້າຖາມວ່າໝໍຢູ່ລາວມີບໍ່? ມີ, ແຕ່ວ່າຢາອາດຈະບໍ່ແຮງເຖິງຂັ້ນວ່າສ່ຳໂດສທີ່ເຮົາກິນເນາະ ເພາະວ່າເຮົາເຄີຍກິນຢາແບບໃດ ເວລາເຮົາໄປຮອດເມືອງລາວນັ້ນ ມັນຕ້ອງໄດ້ປັບໂຕ ແລະ ອີກຢ່າງໜຶ່ງ ຢາຢູ່ບ້ານເຮົາ ຢາທີ່ ມັນອາດຈະເປັນຢາທີ່ຜະລິດຢູ່ລາວກໍມີເນາະ ຄວາມແຮງອາດຈະບໍ່ເຖິງ. ຖ້າຫາກເປັນຢານຳເຂົ້າ ເຮົາກໍຊື້ໃນລາຄາທີ່ແພງຂຶ້ນ. ຖາມວ່າມີຂາຍບໍ່? ມັນກໍມີຂາຍ ແຕ່ວ່າມັນອາດຈະແພງເນາະ ເພາະວ່າເຮົາຕ້ອງໄດ້ກິນປະຈຳ ແລ້ວອີກຢ່າງໜຶ່ງກໍຕ້ອງໄດ້ໄປຫາໝໍປະຈຳອີກ. ອັນນີ້ແມ່ນ ແມ່ນ ທຸກຄົນກະຊອກເອົາ ເລືອກເອົາ ມັນກະມີຫຼາຍທາງເລືອກຢູ່ບ້ານເຮົາເນາະ. ບໍ່ແມ່ນວ່າຈັກໜ່ອຍວ່າ ໂອ້ ໄປເມືອງລາວມັນອຶດໝໍ ໝໍມີຫຼາຍໝໍໃຫ້ເລືອກ ມີຫຼາຍທາງເລືອກ. ອັນນີ້ເຮົາກໍໄປຊອກເອົາເນາະ. ອັນນີ້ແມ່ນເຮົາກະມາເລົ່າໃຫ້ທຸກຄົນໄດ້ຟັງວ່າ ບາງຄົນທີ່ໄປແລ້ວກໍປະສົບກັບບັນຫາທີ່ມີໂລກປະຈຳຕົວ. ແມ່ນ, ສຳລັບອາຍຸຮອດ 50-60 ແລ້ວ 100% ສຳລັບຜູ້ຊາຍມີໂລກປະຈຳຕົວ. ແມ່ນ ເພາະສະນັ້ນໃຜນະ ຮູ້ສຶກວ່າມີລາຍຊື່ທີ່ສົ່ງກັບລາວນີ້ນະ ເຮົາຕ້ອງໄປຫາໝໍ ປຶກສາໝໍ ວ່າໃຫ້ເຂົາເຈົ້າຂຽນ prescription ໃຫ້ຫຼາຍໆໂລດ. ແມ່ນ ເປັນປີບໍ່ ເປັນ 2 ປີບໍ່ ທີ່ສາມາດເຂົາເຈົ້າຊິຂຽນໃຫ້ເຮົາໄດ້. ແນະນຳວ່າຄວນໄປກວດສຸຂະພາບໄວ້ກ່ອນເນາະ ຖ້າຫາກວ່າທ່ານໃດມີໂອກາດທີ່ຍັງບໍ່ທັນໄດ້ຖືກສົ່ງກັບເມືອຍັງປະເທດລາວ ແລະ ຮູ້ໂຕເອງວ່າອາດຈະຖືກເຈົ້າໜ້າທີ່ໄອສ໌ຈັບຕົວ, ອັນນີ້ແນະນຳໃຫ້ໄປກວດສຸຂະພາບໄວ້ກ່ອນລ່ວງໜ້າ ຖ້າຫາກວ່າມີໂລກປະຈຳຕົວເນາະ. ຖືກເຂົາເຈົ້າ ຖືກແມ່ນ ສົມມຸດວ່າເຂົາເຈົ້າບໍ່ຈັບຕົວເຮົາໄປ ເຮົາກໍຍັງມີຢາຢູ່ນຳເຮົາຕະຫຼອດເນາະ. ແມ່ນໆ ຄັນວ່າສົມມຸດໝົດ ເຮົາກໍໄປຕໍ່ນຳເຂົາເຈົ້າໄດ້. ແມ່ນ ຄັນວ່າສົມມຸດວ່າຕຳຫຼວດໄອສ໌ຈັບເຮົາໄປ ເຮົາກໍເອົາຢາໄປນຳເຮົາເນາະ. ແມ່ນ ມີຢາຕິດຖົງໄວ້ເນາະ. ແມ່ນ ອັນນີ້ແມ່ນເຮົາຄາດການເຫດການລ່ວງໜ້າບໍ່ໄດ້ເນາະ ແຕ່ວ່າສິ່ງທີ່ເຮົາຕຽມໄດ້ກໍຄື plan ahead. ແມ່ນ ເຮົາວາງແຜນໄວ້ລ່ວງໜ້າ. ຄັນສົມມຸດວ່າມັນບໍ່ເກີດ ກໍຖືວ່າແມ່ນເຮົາຮັກສາສຸຂະພາບ, ມັນເປັນເລື່ອງສຸຂະພາບທີ່ເຮົາຕ້ອງໄດ້ໃສ່ໃຈເຮົາຢູ່ແລ້ວເນາະ, ບໍ່ແມ່ນວ່າໃກ້ຊິຮອດວ່າ ໂອ້ ຢ້ານຕຳຫຼວດຈັບແລ້ວຈຶ່ງໄປຫາໝໍ. ບໍ່ທັນເລີຍ. ມັນບໍ່ທັນເນາະ. ອັນນີ້ແມ່ນເຮົາກະມາເລົ່າໃຫ້ທຸກຄົນໄດ້ຟັງວ່າ ການມາຫາໝໍຢູ່ນີ້ ມັນກໍອາດຈະດີກວ່າເວລາເຮົາໄປຮອດເມືອງລາວແລ້ວ ເຮົາບໍ່ຮູ້ວ່າເຮົາຈະໄປຫາໝໍຢູ່ໃສ ແລ້ວເຮົາກໍເວົ້າພາສາລາວບໍ່ເກັ່ງ ແລ້ວເວລາໝໍເວົ້າຄຳສັບໝໍທີ່ເປັນສັບທາງການ ເຮົາອາດຈະບໍ່ເຂົ້າໃຈ. ແມ່ນ ອັນນີ້ກໍມີບັນຫາຄືກັນ ເນາະ ມັນບໍ່ຄືພາສາເຮົາເອງ. ຄືຄົນທີ່ມາໃຫຍ່ຢູ່ເມກາໄປຫາໝໍ ໝໍເວົ້າພາສາອະທິບາຍໃຫ້ຟັງ ເຮົາອາດຊິເຂົ້າໃຈ. ແມ່ນ ແຕ່ວ່າເວລາເຮົາໄປຮອດເມືອງລາວແລ້ວ ແລ້ວເວລາໝໍອະທິບາຍພາສາສັບທາງການທີ່ເປັນພາສາໝໍ ເຮົາອາດຈະບໍ່ເຂົ້າໃຈ. ແມ່ນ ແມ່ນ ຍອມຮັບວ່າບໍ່ເຂົ້າໃຈ. ແມ່ນ ບາງຄົນອາດຊິວ່າ ອ້າວ ຄັນບໍ່ເຂົ້າໃຈກໍຊອກຄົນໄປນຳ. ກໍມີ ກໍມີ. ສຳລັບຄົນທີ່ມີຄົນໄປນຳ ມັນກໍຖືວ່າໂຊກດີໄປ. ແຕ່ສຳລັບໃຜບໍ່ມີພີ່ມີນ້ອງ ແລ້ວຊິໄປຈັ່ງໃດ? ມັນກໍຍາກ ແມ່ນບໍ່ລະ? ແມ່ນແລ້ວ ເນາະ ອັນນີ້ເຮົາເວົ້າເຜື່ອໄວ້ ເວົ້າເຜື່ອໄວ້ວ່າ ຖ້າຫາກວ່າເຮົາໄປຮອດປະເທດລາວແລ້ວ ມັນເກີດເຫດສຸກເສີນທີ່ມັນເກີດຂຶ້ນກັບເຮົາ ທີ່ເຮົາຕ້ອງໄດ້ໄປຫາໝໍນັ້ນເນາະ ເຮົາກໍຊອກແນວໃດມັນຊິມີທາງອອກໃຫ້ໂຕເອງ ໄປຮອດພຸ້ນແລ້ວເຮົາກໍໄປຊອກເອົາ. ແມ່ນ ເນາະ. ໂອເຄເນາະ ພີ່ນ້ອງເນາະ ຕຽມເນື້ອຕຽມຕົວຕຽມໃຈເນາະ. ໂອເຄ ຈັ່ງໃດກໍຊິມີຖ້ຽວບິນໄປໄວໆນີ້. ແມ່ນໆ ຖ້າຫາກວ່າເຮົາໄດ້ຕາລາງບິນອອກມາມື້ໃດ ເຮົາກໍຈະມາເລົ່າໃຫ້ທຸກຄົນຟັງວ່າ ເຂົາເຈົ້າມີໄຟລ໌ບິນວັນທີເທົ່າໃດ ແລະ ມີຈຳນວນຜູ້ໂດຍສານຈັກຄົນ ແລ້ວເຮົາຈະມາເລົ່າໃຫ້ທຸກຄົນໄດ້ຟັງເນາະ. ໂອເຄ ພົບກັນໃໝ່ຄລິບໜ້າ. ບາຍບາຍ. ບາຍບາຍ.